ເຮລໂລ ສະບາຍດີທຸກຄົນ. ມື້ນີ້ເຮົາຈະພາໄປເບິ່ງບັນຍາກາດຈັດງານວັນເກີດຫຼານຊາຍເນາະ. ດຽວຈະພາໄປເບິ່ງເລີຍ Let's go. ບັນຍາກາດໜ້າບ້ານ ເຮົາຖ່າຍລອບໆບ້ານ ຕື່ນມາຕອນເຊົ້າ. ກະຖ່າຍໄປນຳ ເຮັດວຽກໄປນຳ ແບບເຮົາກະເປັນຕາກ້ອງມືໃໝ່ຫັ້ນນະ ໂທລະສັບກະເກົ່າແລ້ວແຫຼະ. ຮຽນຕັດຕໍ່ຄລິບ ຮຽນຖ່າຍຮູບ ຮຽນຖ່າຍວິດີໂອໃໝ່ໆ ຈັ່ງໃດກະຝາກຕິດຕາມກັນແດ່ເດີ. ຖ້າໄດ້ໂທລະສັບໃໝ່ກໍຈະຖ່າຍວິດີໂອງາມໆໃຫ້ເບິ່ງເດີ. ນີ້ກະເປັນທັງມືກ້ອງ ແລ້ວກະເປັນທັງຄົນຕັດຕໍ່ເອງ. ໂທລະສັບເຮົາມັນກະເກົ່າແລ້ວເນາະ ມັນເກົ່າແຮງແລ້ວ ໃຊ້ 6 ປີແລ້ວໃຊ້ງານ. ກໍຈະຖ່າຍລອບໆໄປນຳ ເຮັດວຽກໄປນຳ ຖ່າຍສົດຕອນເຊົ້າ. ພາກັນເປົ່າໝາກປຸ້ງວ່າຊັ້ນ ທັງເປົ່າແລ້ວກໍທັງເອົາມືສູບເອົາ ມືນີ້ຈົນໂຄ້ງເລີຍ ເພື່ອຈະໄດ້ຈັດງານນີ້. ເຮົາຈັດເອງເນາະ ເພາະວ່າໜ້າສາກໜ້າງານກັບເຮົາເປັນຄົນຕົກແຕ່ງເອງ ກໍຖືວ່າເປັນງານແລກຂອງເຮົາເລີຍ ທີ່ຈັດສາກງານອອກມາໄດ້ສ່ຳນີ້ ກໍຖືວ່າໂອເຄເລີຍສຳລັບເຮົາ. ສຸດຫຼໍ່ ເຈົ້າຂອງວັນເກີດເພິ່ນນີ້ກໍໄດ້ຄົບຮອບ 4 ປີ ມີມາເດີນງານ ຕຽມເບຍ ຕຽມໂຕະ ຕັ້ງເຕັນ ສະຖານທີ່ຫຍັງຕ່າງໆ ເພື່ອຕຽມຮັບແຂກມາຕອນແລງ. ຈັດທຳມະດານ້ອຍໆ ບ້ານໆ ບ້ານເຮົາ ເຄື່ອງຕຳໝາກຫຸ່ງ ຂອງຫວານ ອາຫານກະ ໂອ້ ມີແຕ່ເມນູເດັດໆເລີຍເດ້. ຄົນເລີ່ມທະຍອຍມາແລ້ວ ຕອນແລງໆ. ນີ້ກໍຕອນປະມານ 6 ໂມງ ປີ້ນງົວທາງຮ້ານເພິ່ນມາປີ້ນໃຫ້. ແຊບໆ ປີ້ນງົວກໍໄດ້ ແຊບແທ້ແຊບວ່າ. ເບິ່ງດູເພິ່ນສັບນະ ເສືອຮ້ອງໄຫ້ ໂອ້ຍ ພາກໄປນຳ ມີນ້ຳລາຍໄຫຼໄປນຳນີ້ ຫິວເຂົ້າເລີຍ. ແຊບໆ ເດ້ ປີ້ນງົວນະ. ເຈົ້າຂອງວັນເກີດເພິ່ນກະ ໂອ້ຍ ດີໃຈແທ້ດີໃຈວ່າມີໝູ່ຫຼິ້ນນຳເລີຍ. ເຮືອນນີ້ຈົນບຸນອຸຍປຸຍເລີຍ. ຕັດມາທີ່ພາບນີ້ເນາະ ໂຄສົກເຈົ້າພາບໃຫຍ່ເພິ່ນ ລຸງປ້າອາວອາ. ໂອ້ ເບີໂທລະສັບຂ້ອຍເດ ຖ່າຍກ້ອງຫຼາຍແລ້ວມັນກໍຈະເປັນແບບນີ້. ມາຮອບດຶກບາດນີ້ ສາຍຕີມາແລ້ວເດີ ໃຜກໍເລີ່ມເມົາແລ້ວ ບໍ່ຈັກຜູ້ເຖົ້າໄວລຸ້ນ ພາກັນຕີວ່າຊັ້ນ. ມ່ວນເປັນມ່ວນເລີຍງານນີ້. ໄປ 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 ໄປ. ແລະຕັດພາບມາຊັອດນີ້ ຊັອດສຸດທ້າຍເນາະ ກະພາກັນແຈ້ງຈາງປ່າງ ຈຶ່ງແມ່ນມ່ວນແທ້ມ່ວນວ່າ ຄົນທີ່ລອດສອດແຈ້ງເຫຼືອສ່ຳນີ້ເລີຍໃນງານນີ້ ຍອມເລີຍທີມນີ້ ກະຖືວ່າຈົບໄປເນາະ ງານວັນເກີດຫຼານ.